ໃບຊ່ວຍລະອໍ ມື້ນີ້ສາວໝາກກອງພາພີ່ນ້ອງມາເຮັດບຸນເດືອນເກົ້າ ບຸນຫໍ່ເຂົ້າປະດັບດິນ. ມື້ວານນີ້ເປັນມື້ແຮມ 13 ຄ່ຳ ຫຼືວ່າເປັນມື້ໂຮມບຸນ. ຫຼາຍໆຄອບຄົວກໍຊິພາກັນຫ້າງຫາກະກຽມເຄື່ອງຕ່າງໆເນາະພີ່ນ້ອງ, ຫຼັກໆກໍແມ່ນເປັນເຂົ້າຕົ້ມເຂົ້າໜົມນີ້ລະ. ແລະມື້ວານນີ້ສາວໝາກກອງກໍວ່າຊິເຂົ້າໄປຫໍ່ເຂົ້າຕົ້ມຊ່ວຍຍາຍກຽນ ແຕ່ວ່າເຂົ້າໄປບໍ່ທັນພີ່ນ້ອງເອີຍ, ເຂົ້າໄປກໍເພິ່ນຫໍ່ແລ້ວແຫຼະເນາະ. ເພິ່ນເຮັດເຂົ້າຕົ້ມສອງຢ່າງ ເຂົ້າຕົ້ມຜັດກັບເຂົ້າຕົ້ມແໜບເນາະ. ອັນນີ້ເປັນເຂົ້າຕົ້ມແໜບ. ສາວໝາກກອງເຂົ້າໄປທັນຫໍ່ໜ້ອຍດຽວ. ງານນີ້ອີ່ມຈັງ ຕັງຢູ່ຄົບ ເພາະວ່າບໍ່ໄດ້ອອກງົບ ບໍ່ໄດ້ອອກແຮງນຳເພິ່ນ. ແຕ່ວ່າສາວໝາກກອງກໍຊິມາກຽມເຮັດຕົ້ນເນາະພີ່ນ້ອງເນາະ. ສາວໝາກກອງກຽມຕົ້ນສາມຕົ້ນສະເພາະຂອງສາວໝາກກອງ ແລະກໍໄດ້ຊື້ຂະໜົມ ຊື້ກຸ້ງຫອຍປູປາ ຊື້ຂອງຢູ່ຂອງກິນເອົາໄວ້ໃສ່ພາເຂົ້າເນາະ ໄວ້ມາແຕ່ງກິນໄວ້ໃສ່ພາເຂົ້າເພື່ອລົງວັດມື້ອື່ນຕອນເຊົ້າ. ຫໍ່ເຂົ້າຕົ້ມແລ້ວ ໃນລະຫວ່າງລໍຖ້າເຂົ້າຕົ້ມສຸກ ຍາຍກຽນກໍມາເຮັດວຽກໃໝ່ເນາະ. ຍາຍກຽນມາເຮັດຫໍ່ເຂົ້າ. ຫໍ່ເຂົ້ານີ້ລາວກໍຊິເຮັດປະມານຢູ່ເກົ້າຫໍ່ ແຕ່ວ່າສາວໝາກກອງຊິເອົານຳລາວສາມຫໍ່ເນາະ ເພາະວ່າສາວໝາກກອງສັ່ງຊື້ແລ້ວຫົກຫໍ່ ໄປຕື່ມໃສ່ຂອງສາວໝາກກອງເປັນເກົ້າຫໍ່. ສາວໝາກກອງຈະເມືອຢາຍຢູ່ເຮືອນຂອງສາວໝາກກອງ. ສ່ວນຍາຍກຽນລາວກໍຊິເອົາຢູ່ສີ່ຫໍ່ເນາະ ຢາຍຢູ່ຕາມແຈເຮືອນ ແລ້ວກໍຢາຍຢູ່ໜ້າທາງ. ບໍ່ຮູ້ວ່າພີ່ນ້ອງໄດ້ເອົາຫໍ່ເຂົ້າໄປຢາຍຢູ່ໃສແດ່ເນາະ. ສ່ວນສາວໝາກກອງຈະຢາຍຢູ່ໜ້າເຮືອນ ແລ້ວກໍຢາຍຢູ່ຕາມໜ້າທາງ. ຖ້າໃຫ້ດີແທ້ກໍເຮັດລົງໄປຢາຍຢູ່ວັດແດ່ກໍດີ, ແຕ່ສາວໝາກກອງມີກຳລັງຊັບບໍ່ພໍ ສາວໝາກກອງກໍເລີຍໄດ້ເຮັດຢາຍແຕ່ໜ້າເຮືອນກັບໜ້າທາງ. ແລ້ວຈາກຫໍ່ເຂົ້າແລ້ວກໍມາຕໍ່ໃສ່ຕົ້ນພີ່ນ້ອງ, ແຂນຕົ້ນມື້ນີ້ມີຢູ່ຫ້າຕົ້ນນະ ສາວໝາກກອງສາມ ແລ້ວກໍນ້ອງຂອງສາວໝາກກອງສອງ ເປັນຫ້າຕົ້ນ. ສ່ວນກຳລັງຊັບທີ່ຈະມາແຂນຕົ້ນກໍຊິເປັນໃບ 500 ກັບໃບ 1000 ພີ່ນ້ອງ. ມີສ່ຳໃດກໍໃສ່ສ່ຳນັ້ນ, ໃສ່ຕາມກຳລັງແຮງສັດທາທີ່ເຮົາມີເນາະພີ່ນ້ອງເນາະ. ກ່ອນຊິແຂນ ຫຼືວ່າຊິຫ້ອຍໃສ່ຕົ້ນ ສາວໝາກກອງກັບນ້ອງກັບແມ່ກໍຊິເອົາເງິນດັ່ງກ່າວນີ້ມາໃສ່ຖົງສາກ່ອນ ເພື່ອເວລາເຮົາໄປແຂນໃສ່ຕົ້ນ ຫຼືວ່າໜີບໃສ່ຕົ້ນມັນຈັ່ງສະບາຍ. ແລະອີກຢ່າງເວລາທີ່ເພິ່ນແກະມັນກໍຈະບໍ່ຂາດ, ເງິນຈະບໍ່ຂາດເນາະພີ່ນ້ອງ. ເພາະວ່າສາວໝາກກອງເອົາກະລະເຟີໜີບ ຈະບໍ່ໄດ້ອັນເອົາຝ້າຍຫ້ອຍຄືແຕ່ກີ້. ຫຼັງຈາກໃສ່ຖົງແລ້ວ ແລ້ວສາວໝາກກອງກໍຊິມາຫ້ອຍ ຊິມາໜີບໃສ່ແບບນີ້ເລີຍ ກໍຊິໄດ້ປະມານນີ້ພີ່ນ້ອງ. ແຕ່ວ່າຢູ່ໃນມື້ 13 ນີ້ ສາວໝາກກອງຈະບໍ່ໄດ້ລົງເຄນຕົ້ນເດີພີ່ນ້ອງນະ, ມື້ໂຮມ ສາວໝາກກອງຈະເອົາຕົ້ນນັ້ນໄປເຄນພ້ອມກັບພາເຂົ້າໃນຕອນເຊົ້າ ເວລາ 3 ໂມງເຊົ້າຂອງແຮມ 14 ຄ່ຳ. ສຳລັບຕົ້ນຂອງສາວໝາກກອງກໍແມ່ນແຂນແລ້ວ ຫ້ອຍແລ້ວ ແລ້ວກໍມີສະຫຼາກໃຫ້ພ້ອມ. ສ່ວນຍັງສອງຕົ້ນແມ່ນຕົ້ນຂອງນ້ອງສາວເນາະ ເພິ່ນຊິຫ້ອຍເອງ. ທຸກຢ່າງສຳເລັດແລ້ວ ສາວໝາກກອງຊິໄດ້ກຽມຫໍ່ເຂົ້າປະໄວ້ຢູ່ໃນກະຊາບ ເພາະວ່າມື້ 14 ເວລາ 3 ໂມງເຊົ້າ ສາວໝາກກອງຊິລຸກແຕ່ເຊົ້າໄປຢາຍຫໍ່ເຂົ້າຕາມໜ້າເຮືອນ ແລ້ວກໍຕາມໜ້າທາງ. ແລະໃນຕອນນີ້ກໍເປັນມື້ 14 ເນາະ ເຊິ່ງສາວໝາກກອງກໍໄດ້ຢາຍຫໍ່ເຂົ້າອີ່ຫຍັງແລ້ວໆ ແຕ່ວ່າສາວໝາກກອງບໍ່ໄດ້ອັດຄລິບໄວ້ ເພາະວ່າຝົນຕົກ. ຈາກນັ້ນກໍໄດ້ມາກຽມເຄື່ອງລົງວັດ ມີຕົ້ນ ມີພາເຂົ້າ ແລ້ວກໍມີເຄື່ອງໃສ່ບາດ ເຊິ່ງຕົ້ນກໍແມ່ນເຮົາໄດ້ກຽມໄວ້ແຕ່ຕອນແລງວານນີ້. ທຳມະດານີ້ 3 ໂມງເຊົ້າຂອງມື້ 14 ຕ້ອງໄດ້ໃຫ້ໄດ້ເຄນພາເຂົ້າ ແຕ່ວ່າມື້ນີ້ນີ້ສາວໝາກກອງຕື່ນສວາຍພີ່ນ້ອງ ເພື່ອເຮັດນັ້ນເຮັດນີ້. ມາຮອດວັດແລ້ວ ໃນຂະນະນີ້ກໍແມ່ນເວລາ 4 ໂມງປາຍເນາະ ສວາຍແລ້ວ ແຕ່ກໍບໍ່ເປັນຫຍັງ ເຮົາກໍໄດ້ເຄນຕອນເຊົ້າຢູ່. ເຄນຕົ້ນເຄນພາເຂົ້າແລ້ວກໍໄດ້ໄປໃສ່ບາດເທໂວພີ່ນ້ອງ, ໃສ່ບາດຕອນດຶກ ຫຼືວ່າລອບດຶກ ແຕ່ວ່າສາວໝາກກອງບໍ່ໄດ້ອັດວິດີໂອໄວ້ເນາະ. ຫຼັງຈາກໃສ່ບາດເທໂວແລ້ວ ແລ້ວກໍມາຢາດນ້ຳ. ຫຼັງຈາກນັ້ນການເຮັດບຸນຂອງເຮົາຖືວ່າຈົບສ່ຳນີ້.